ວັນນີ້ຄຳຈະມາໃຊ້ເທັກນິກວອລຸ່ມເທຣດຈາກງົບ 50 ຫຼຽນໄປຫາ 100 ຫຼຽນ. ສຳລັບມື້ນີ້ແມ່ນຄຳຈະເທຣດຢູ່ປະມານສອງອໍເດີເນາະ, ຄຳກະແຜນໄວ້ລະ. ຖ້າວ່າຄຳເທຣດພາດເນາະ ຄຳຈະເຊົາທັນທີເລີຍ. ດຽວເຮົາມາລອງຖ້າຈັງຫວະເທຣດໄປນຳກັນເລີຍ. ຄຳຈະອັດຄລິບໃຫ້ທຸກຄົນເບິ່ງແບບສົດໆ, ດຽວຄຳຈະປິ່ນກ້ອງໃຫ້ທຸກຄົນໄດ້ເບິ່ງນຳກັນເລີຍເນາະ. ມື້ນີ້ຄຳກະຍັງບໍ່ໄດ້ເທຣດຈັກອໍເດີເລີຍ. ມາ ດຽວມາເບິ່ງນຳກັນເລີຍ. ໂອເຄ ຕອນນີ້ຄຳປິ່ນກ້ອງມາແລ້ວທຸກຄົນເນາະ, ປິ່ນກ້ອງມາແລ້ວ. ຄຳຂໍປ່ຽນສີກ່ອນເນາະ. ບໍ່ປ່ຽນກໍໄດ້ ທຸກຄົນເຫຼື້ອມຕາໜ້ອຍໜຶ່ງ, ຢ່າ ຂ້ອຍກໍເຫຼື້ອມຄືກັນເນາະ. ຕັດແສງລົບກວນໜ້ອຍໜຶ່ງ. ໂອເຄ ຕອນນີ້ມັນຕົງເທັກນິກຂອງເຮົາລະເນາະ. ອໍເດີແລກແມ່ນຄຳໄປ 50 ເດີ. ດຽວເອົາເງິນທັງເບິດໄວ້ກ່ອນເນາະ, ເອົາທັງເບິດໄວ້ກ່ອນ ແລ້ວເອົາອອກມາແຕ່ 50 ເອົາອອກມາແຕ່ 50 ເພາະວ່າເຮົາຈະເທຣດຈາກງົບ 50 ເນາະ ໄປຫາ 200 ທຸກຄົນ. ດຽວມາເບິ່ງນຳກັນເລີຍ. ອັນນີ້ຄືອໍເດີແລກເນາະ. ອໍເດີນີ້ກົດຂາຍລົງ ເພາະວ່າຕອນນີ້ແມ່ນລາຄາກຳລັງເປັນດາວເທຣນເນາະ. ຄຳກົດນີ້ຖືວ່າຖືກຈຸດເດີ, ຖືກຈຸດທຸກຢ່າງເນາະ. ທຸກຄົນສັງເກດເບິ່ງແທ່ງວອລຸ່ມ ມັນຕ້ອງຕົງເງື່ອນໄຂເດີ. ຖ້າບໍ່ຕົງເງື່ອນໄຂ ຄຳຢ້ຳເລີຍ ບໍ່ຕົງເງື່ອນໄຂແມ່ນບໍ່ວິນເດີ. ບໍ່ຕົງເງື່ອນໄຂເຈົ້າບໍ່ໄດ້ເງິນແນ່ນອນທຸກຄົນເນາະ. ບໍ່ແມ່ນວ່າເຈົ້າຮູ້ເລັກນ້ອຍແລ້ວເຮັດເວົ້າວ່າຕົວເອງຮູ້ ບໍ່ໄດ້ເດ້. ຄຳຄືຄົນທີ່ຄິດຄົ້ນເນາະ. ແທ່ງນີ້ຕ້ອງຍາວກວ່າແທ່ງນີ້ ຕ້ອງຕົງເນາະ, ຕ້ອງຕົງທຸກຢ່າງເນາະ ຈຶ່ງຈະໄດ້ຜົນ ຈຶ່ງຈະໄດ້ກຳໄລເນາະ. ຖ້າຮູ້ໜ້ອຍນີ້ບໍ່ໄດ້ແນ່ນອນ. ໂອເຄ ອໍເດີແລກວິນເດີ, ອໍເດີແລກວິນ. ດຽວມາເບິ່ງກຳໄລເລີຍ. ນີ້ກຳໄລ 47 100% ເລີຍ ເພາະວ່າຫາກະເທຣດອໍເດີແລກທຸກຄົນເນາະ, ຫາກະເທຣດອໍເດີແລກຂອງມື້ນີ້ເນາະ, ຫາກະເຂົ້າເນາະ. ພໍດີວ່າຢາກລອງຊາເລັນຕົວເອງເບິ່ງເນາະ, ແລ້ວກະຢາກອັດໄວ້ເປັນຄວາມຊົງຈຳຂອງຕົວເອງວ່າ ຕົວເອງຊິເຮັດໄດ້ບໍ່ ຫຼື ບໍ່ໄດ້ເນາະ. ໄດ້ບໍ່ໄດ້ຄຳກະຊິເອົາລົງເດີ, ຄລິບນີ້ໄດ້ບໍ່ໄດ້ຄຳກະຊິເອົາລົງ. ໂອເຄ ອໍເດີນີ້ເປັນແບບນີ້ ຄຳຊື້ເດີທຸກຄົນ, ຄຳຊື້ຂຶ້ນ. ດຽວມາເບິ່ງວ່າຈະວິນບໍ່ເນາະ. ຄຳເບິ່ງແທ່ງວອລຸ່ມສາມແທ່ງນີ້ຄືເກົ່າເນາະ, ມັນເປັນບັນໄດລົງເນາະ, ເປັນບັນໄດລົງແບບນີ້ເນາະ. ຄຳຈະບໍ່ບອກເດີ ເພາະວ່າມັນເປັນເຄັດລັບຂອງຄຳ, ເປັນວິທີຫາກິນຂອງຄຳ, ບໍ່ບອກ 100%, ບອກພຽງໃຫ້ທຸກຄົນໄປສັງເກດເອົາ. ອໍເດີນີ້ມັນຖືກຈຸດເນາະ, ມັນຕົງຈຸດເປະໆເລີຍ. ແນ່ນອນວ່າຄຳໝັ້ນໃຈແຮງ ອໍເດີນີ້, ຈັ່ງໃດຄຳກໍຕ້ອງໄດ້ ອໍເດີນີ້. ບໍ່ແມ່ນການພາກສຽງ ຫຼື ອີ່ຫຍັງເດີ, ເທຣດໃຫ້ເບິ່ງແບບສົດໆເລີຍ. ໂອເຄ ວິນ. ມື້ນີ້ເປັນວັນອາທິດເດີທຸກຄົນ. ນີ້ເນາະ, ດຽວມາເບິ່ງກຳໄລບາດນີ້. ກຳໄລມາ 140 ທຸກຄົນ, 140 ຈາກງົບ 50 ເນາະ. ນີ້ເລີຍທຸກຄົນ, ຈາກງົບ 50 ຫຼຽນ ທຸກຄົນເບິ່ງເອົາເດີເນາະ, ສອງອໍເດີກໍຖືວ່າໄດ້ 140 ເນາະ. ມາ ດຽວຄຳຈະໄປອີກອໍເດີໜຶ່ງເນາະ, ວ່າຈະໄປອີກອໍເດີໜຶ່ງໃຫ້ມັນໄດ້ເນາະ. ໂອເຄ ອໍເດີນີ້ຊື້ຂຶ້ນຕື່ມເດີທຸກຄົນເດີ, ຊື້ຂຶ້ນຕື່ມເລີຍ. ດຽວມາເບິ່ງວ່າມັນຈະສາມາດຂຶ້ນໄປໄດ້ຫຼືບໍ່ເນາະ. ແຕ່ວ່າເງິນຂອງຄຳກໍຮອດແລ້ວແຫຼະ 200, ແຕ່ວ່າຄຳຈະໄປອີກອໍເດີໜຶ່ງໃຫ້ມັນໄດ້ກຳໄລ 200 ເລີຍເນາະ, ໃຫ້ໄດ້ເບິ່ງນຳກັນເລີຍ. ມາເບິ່ງໃນອໍເດີນີ້ ຄຳວ່າຈັ່ງໃດມັນກໍລົງບໍ່ໄດ້ ອໍເດີນີ້ເນາະ. ລຸ້ນນຳກັນທຸກຄົນ ວ່າຄຳຈະຄິດຖືກຫຼືຄິດຜິດເນາະ. ຕອນນີ້ກັບຕົວຂຶ້ນ ເຫັນບໍ່? ມັນລົງບໍ່ໄດ້ໂຊນນີ້ນະ, ຕ້ອງໄດ້ຂຶ້ນໄປອີກໜ້ອຍໜຶ່ງເນາະ ຈຶ່ງໄດ້ຫຍັບລົງມາ. ໂອເຄ ວິນ. ສວຍ, ສາມອໍເດີຕິດທຸກຄົນ, ສາມອໍເດີຕິດເນາະ, ເຫັນບໍ່? ສາມອໍເດີຕິດສົດໆເລີຍເນາະ. ນີ້ເລີຍ ກຳໄລ 200 ພໍດີ. ອັນນີ້ຈາກງົບ 50 ເນາະ ມາ 266 ຖືວ່າຄຳພໍໃຈສຸດລະ, ພໍໃຈໃນຕົວເອງທີ່ສຸດເລີຍມື້ນີ້ເນາະ, ຖືວ່າພູມໃຈສຸດໆເນາະ. ເປັນປະສົບການທີ່ດີເນາະ, ຄຳຈະເອົາໄວ້ເປັນຄວາມຊົງຈຳດີໆເນາະ. ແລະກະຢ້ຳ ໃຜຢາກເຂົ້າມາເທຣດ ສຶກສາດີໆກ່ອນຈະເທຣດ. ການເທຣດບໍ່ແມ່ນການລົງທຶນ, ການເທຣດ binary option ມີຄວາມສ່ຽງສູງ. ຄລິບນີ້ບໍ່ແມ່ນການຊັກຊວນໃຜເຂົ້າມາເທຣດແຕ່ຢ່າງໃດ, ເປັນພຽງຄລິບເຮັດເພື່ອຄວາມມ່ວນຊື່ນ, ເຮັດເພື່ອຄວາມຊົງຈຳ ແລະ ຄຳກໍໄດ້ເງິນພ້ອມເນາະ. ບາຍບາຍທຸກຄົນ, ພົບກັນໃໝ່. ຖ້າມັກຄລິບແບບນີ້ເນາະ ຄອມເມັນໄວ້, ດຽວຄຳຈະເຮັດໃຫ້ເບິ່ງອີກ, ໄດ້ເທັກນິກອີກ.